ນີ້ພີ່ນ້ອງເອີຍ ຂອງກິນຢູ່ນີ້ເດີ ໃຫ້ຊ່າງເພິ່ນ. ໂອ້ ຊິແລ້ວແລ້ວເດ້ ຍັງ ເງິນທີ່ທາງຜູ້ໃຫຍ່ເຄີຍໃຫ້ນ້ອງບອງ ບ່າວຕູນຕອນນັ້ນ ຝາກນຳບ່າວຕຽງເນາະ ຈື່ບໍ່? ມາ ມາ ນ້ອງບອງມານັ່ງນີ້ ມາ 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 ມາ. ຫົກຄົນ. ຫົກຄົນບໍ່? ໄດ້ຫົກຄົນ. ເງິນດອກ ໄດ້ເວົ້ານຳຄລິບຕະຫຼອດວ່າ ມັນມີເງິນຜູ້ໃຫຍ່ ນ້ຳໃຈຂອງເພິ່ນ ເພາະວ່າຜູ້ໃຫຍ່ເພິ່ນເຫັນບ່າວຕູນກັບນ້ອງບອງໃຊ້ພີ່ນ້ອງ ໃຊ້ພີ່ນ້ອງ ແລ້ວເຮົາມາໃຊ້ຊື່ໆ. ເອົ້າ ພີ່ນ້ອງເອີຍ ເປີດພາບມາກໍຢູ່ໃນເຮືອນໃນຊານຄືເກົ່າເດີພີ່ນ້ອງເດີ ຕອນແລງໆ ພີ່ນ້ອງເນາະ. ໂອ້ ກະບາງຄົນກະມາແຕ່ຮົ້ວແຕ່ສວນແລ້ວພີ່ນ້ອງເອີຍ. ເອົາ ຫັນໜ້າຫັນຕາມາທາງນີ້ພີ່ນ້ອງເນາະ ກະກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ກະຫຼາຍໆຄົນກະຢ້ານວ່າເຫັນບ່າວຕູນນຸ່ງເສື້ອແບບນີ້ ຖາມວ່າຮ້ອນບໍ່ ໜາວບໍ່ຈັ່ງຊີ້ ມັນໜາວພີ່ນ້ອງ ບ່າວຕູນຮູ້ສຶກໜາວ ກໍເລີຍວ່ານຸ່ງເສື້ອອັນນີ້ຕະຫຼອດ ມັນໜາວ ແຕ່ວ່ານຸ່ງເສື້ອນີ້ມັນຮ້ອນອີກ. ເອົາ ສຳລັບຄລິບວິດີໂອນີ້ກໍບໍ່ໄດ້ມີຫຍັງມາກມາຍພີ່ນ້ອງເອີຍ ກໍບ່າວຕູນກໍພໍດີຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າທາງທີມງານໄດ້ເຮັດຮອດໃສແລ້ວ ບໍ່ວ່າແຕ່ກັນສາດ ແລ້ວກໍບໍ່ວ່າແຕ່ກໍ່ຝາເນາະ ວ່າຮອດໃສແລ້ວ ແຕ່ວ່າແນ່ນອນແຫຼະ ກັນສາດນີ້ແມ່ນບໍ່ໄດ້ເທມື້ນີ້ເດີພີ່ນ້ອງເດີ ເພາະວ່າມືດແລ້ວ. ບ່າວຕູນຖາມຫຼັງໄມເມື່ອກີ້ນີ້ວ່າເທບໍ່ ທາງອ້າຍນ້ອງວ່າບໍ່ເທເດີ ມື້ນີ້ມັນມືດແລ້ວ ດຽວມື້ອື່ນ ແມ່ນມື້ອື່ນຈະໄດ້ເທພີ່ນ້ອງເນາະ. ສຳລັບກັນສາດນີ້ແມ່ນມື້ອື່ນຈະໄດ້ເທ ມື້ນີ້ນີ້ແມ່ນເຮັດໄມ້ແບບຊື່ໆ ຕີໄມ້ແບບຊື່ໆ ມື້ນີ້ພີ່ນ້ອງ. ໄປ ດຽວພາພີ່ ບ່າວຕູນກະ ນັບແຕ່ມື້ນັ້ນຫັ້ນດົນແລ້ວບໍ່ໄດ້ຊື້ຂອງກິນຂອງຢາກໃຫ້ເພິ່ນ ນັບແຕ່ມື້ນັ້ນດົນແລ້ວບໍ່ໄດ້ຊື້ຂອງກິນຂອງຢາກໃຫ້ເພິ່ນ ເພິ່ນເຮັດວຽກມາກະມື້ທີສີ່ແລ້ວມື້ນີ້ ບໍ່ໄດ້ໃຫ້ຊື້ຂອງກິນຂອງຢາກໃຫ້ເພິ່ນ ແຕ່ວ່າມື້ນີ້ຊິເຂົ້າໄປເບິ່ງວ່າຂອງກິນຂອງຢາກຂອງເພິ່ນນີ້ຍັງບໍ່ ເຂົ້ານ້ຳຕຳປາອາຫານຕ່າງໆນັ້ນແຫຼະ ແລ້ວກໍຊິໄດ້ອອກໄປຊື້ຢູ່ແຖວໜ້າຮ້ານນີ້ແຫຼະພີ່ນ້ອງເອີຍ ກໍບໍ່ໄດ້ມີຫຍັງມາກມາຍ ຊື້ໝີ່ຊື້ໄຂ່ນີ້ແຫຼະ ບໍ່ມີເງິນບໍ່ມີຄຳ ທາງຊ່າງເພິ່ນກໍອີ່ຕົນຢູ່ ກໍຈັກຊິເຮັດຈັ່ງໃດແລ້ວກໍພີ່ນ້ອງເນາະ ໄປ ໄປ ໂອ້ ອັນນີ້ຍັງສຸດທ້າຍເລີຍ ປິດອັນນີ້ພີ່ນ້ອງ ປິດຄານ ປິດຄານອັນນີ້ພີ່ນ້ອງ ສ່ຳວ່າຄານນັ້ນແຫຼະພີ່ນ້ອງເອີຍ ໃສ່ແປ້ນປັດທ້າຍ ປິດທ້າຍນັ້ນແຫຼະ ຕົວນີ້ ມື້ນີ້ນີ້ແມ່ນບໍ່ທັນ ເທບໍ່ທັນເດີພີ່ນ້ອງເດີ ມື້ນີ້ ຄັນຊິທັນກໍຈະແມ່ນມື້ອື່ນ ແຕ່ວ່າມື້ອື່ນແນ່ນອນແຫຼະ ມື້ອື່ນ ມື້ອື່ນນີ້ທັນແນ່ນອນ ມື້ອື່ນພີ່ນ້ອງ. ນີ້ ເອົາ ໄປ ດຽວໄປອັບເດດງານກ່ອນພີ່ນ້ອງ ອັບເດດໜ້າງານກ່ອນວ່າປະມານໃດ ທາງທີມງານເຮົາໄດ້ເຮັດ ກໍຄືທີມງານຊ່າງ. ໂອ້ ລຽບຮ້ອຍບ່ອນນີ້ພີ່ນ້ອງເອີຍ ຄລິບກ່ອນນີ້ກຳລັງປັ້ນ ກຳລັງປັດຢູ່ ມາຄລິບນີ້ນີ້ກໍ ເອົາ ປະມານນີ້ ລຽບກິບເພິ່ນເຮັດນີ້ ແຕ່ວ່າໃນໂທລະສັບບໍ່ຢາກເຫັນປານໃດເດີພີ່ນ້ອງເດີ ບໍ່ແຈ້ງປານໃດ. ເອົ້າ ອ້າຍມ່ວນໄປໃສ? ໄປເຕະຕໍ່ບໍ່? ນັດກັນວ່າຊິເຮັດກິນກ້ອຍ ບ່າວຕູນບໍ່ໄດ້ໄປໃນເມືອງຊ້ຳ ຢູ່ນີ້ບໍ່ມີຂາຍ ແຕ່ວ່າຊິໄປຫາຊື້ຂອງກິນແນວອື່ນເອົາ. ໄປ ເຂົ້າມາໃນຫ້ອງຄົວ ໃນຫ້ອງນ້ຳພີ່ນ້ອງເນາະ ແປັບ ແຈ້ງໆ ນີ້ ໂອ້ ຍັງແຕ່ຫ້ອງນ້ຳພີ່ນ້ອງ ນີ້ ຍັງແຕ່ຫ້ອງນ້ຳບໍ່ທັນໄດ້ແລ້ວ. ຍັງແຕ່ຝາກເບື້ອງນີ້. ສຳລັບຢູ່ລຸ່ມນີ້ ມີແຕ່ເພິ່ນຈະແຕ້ມລາຍໃຫ້ເຮົາຈັ່ງຊີ້ ເພື່ອສະບາຍໃນຕໍ່ໜ້າ. ຢາກຈະຕິດກະໂຫຼຈັ່ງຊີ້ ເພິ່ນຈະບໍ່ໄດ້ຂັດເດີພີ່ນ້ອງເດີ ຢູ່ລຸ່ມນີ້ເດີ. ນີ້ ປະມານແມັດເທົ່າໃດນີ້ໜ່ວຍ ຄວາມສູງນີ້? ຕົວນີ້ ແມັດ 4 ບໍ່? ໂອ້ຍ ບໍ່ຮອດດອກ ແມັດ 4 ແມັດ 4 ມັນຈະສູງເດ້ ແມັດ 4 ສ່ຳນີ້ເດ້. ແມ່ນ 3 ແມັດອັນນີ້ແຫຼະ. ແຕ່ວ່າກາຍໜຶ່ງບໍ່ເປັນຫຍັງ. ໄດ້ຢູ່ ໄດ້ຢູ່ສ່ຳນີ້. ໜ້າງານກໍຈະປະມານນີ້ພີ່ນ້ອງເນາະ. ຈັກໜ້ອຍກໍໜ້າຈະສຳເລັດຢູ່ ຕາມເບິ່ງອັນນີ້. ແຕ່ວ່າອັນນີ້ກໍຢູ່ນີ້ຍັງບໍ່ທັນໄດ້ເກັບ ແຕ່ວ່າຝາກເບື້ອງນີ້ນີ້ເກັບແລ້ວຕົວນີ້. ນີ້ ຖ້າແມ່ນສາຍນ້ອຍນີ້ຈັກສ່ຳໃດ ຂະໜາດວ່າສາຍໃຫຍ່ເດ້ນີ້ ຍັງວ່າສ່ຳນີ້. ນີ້ ໄປ ພີ່ນ້ອງ ພາໄປເບິ່ງອັນກິນອັນຢາກຂອງທີມງານເຮົາ. ເພາະວ່າບ່າວຕູນເອງກໍບໍ່ມີເງິນຊິຊື້ໃຫ້ເພິ່ນ ໂຕແນວແຊບໆ. ເອົ້າ ໝົດແລ້ວບໍ່ໄຂ່ໄກ່? ໂອ້ ເບິດແລ້ວໄຂ່ໄກ່ກະ. ຊິກິນຫຍັງຕໍ່ໄປ? ຈັກແຫຼະ. ບໍ່ຈັກເລີຍ. ມີຫຍັງກໍກິນເນາະ. ກິນໄປເນາະ. ເນາະ ຫຼືວ່າເອົາຈັ່ງຊີ້ບໍ່ເນາະ ເນາະ ຕັ້ງງົບໃຫ້ເພິ່ນມື້ລະ 50,000 ກີບ ໃຫ້ເພິ່ນຊື້ກິນເອງເລີຍ ມື້ລະ 50,000 ກີບ ຮ້ານໃກ້ໆນີ້ ແລ້ວແຕ່ເພິ່ນຈະຊື້ຫຍັງ. ເນາະ ພີ່ນ້ອງ ດຽວມື້ນີ້ກະບ່າວຕູນຊິຫາຊື້ຂອງກິນແຊບໆໃຫ້ເພິ່ນ ກໍຄືແຊບສຸດຢູ່ໃນບ້ານນັ້ນແຫຼະ ກໍຄືໄປຫາຊື້ປາບໍ່ ຊີ້ນໝູບໍ່ ໜ້າຈະມີຂາຍຢູ່ໃນໜ້າຮ້ານ. ຈະໄປຫາຊື້ໝາກເຜັດໝາກຫຍັງຍັງເນາະ? ໝາກເຜັດ ເກືອ ແປ້ງນົວນີ້ຍັງເນາະ? ອັນອື່ນນີ້ຍັງໝົດ ຍັງແຕ່ໂຕຊິເຮັດກິນເຮັດຢາກນັ້ນແຫຼະບໍ່ມີ. ໂອເຄ ໂອເຄ ເອົາ ບໍ່ເປັນຫຍັງ ດຽວບ່າວຕູນກໍຊິອອກໄປຊື້ຂອງກິນຂອງຢາກໃຫ້ເພິ່ນ ພີ່ນ້ອງ. ໄປ ໄປພີ່ນ້ອງ ໄປຊື້ຢູ່ໜ້າຮ້ານນັ້ນແຫຼະ ມັນຊິມີຫຍັງແດ່ຢູ່ນີ້. ມັນມີຢູ່ບໍ່ ອັນປາດຸກປາຫຍັງ? ຖ້າມີກໍຈະຊື້ປາດຸກ ຖ້າມີກໍຈະຊື້ປາດຸກໃຫ້ທີມງານ. ຖ້າບໍ່ມີກໍຈັກຊິຊື້ຫຍັງແຫຼະພີ່ນ້ອງເອີຍ. ກໍມີແຕ່ປາດຸກ ມີບໍ່ ໄຂ່ໄກ່ບໍ່ ຈັ່ງຊີ້ ປາປ໋ອງ ເນາະ ບ່າວຕູນລືມເລີຍ ປາປ໋ອງພີ່ນ້ອງ ຊິຊື້ປາປ໋ອງໄປໃຫ້ ປາປ໋ອງກັບໄຂ່ໄກ່ ຊື້ໃຫ້ເພິ່ນ ແລ້ວກໍຜັກກາດນີ້ແຫຼະ ນີ້ ຊື້ປາປ໋ອງ ແລ້ວກໍຜັກກາດ. ສະບາຍດີເດີ ນົບແມ. ນັ້ນແຕ່ວ່າ ມີປາປ໋ອງບໍ່? ປາປ໋ອງ ເອົາອັນນີ້ຈັກແພັກໜຶ່ງ ແພັກໜຶ່ງ 15,000. ເອົາເບິ່ງ ໂຕມັນລາຍຫັ້ນແຫຼະ ໂຕລາຍປ໋ອງ. ຊື້ປາປ໋ອງ ເອົາເທົ່າໃດ? ໃສ່ຖົງເລີຍປາປ໋ອງນັ້ນກໍໄດ້. ແລ້ວກະໄຂ່ໄກ່ ຈັກເຄິ່ງແພັກ ເຄິ່ງແຕະ ເພິ່ນ ຄືບໍ່ເອົາໝົດແຕະເລີຍ 80,000? ເອົາ ເພາະວ່າທີມງານເຂົາເຈົ້າກິນຫຼາຍແລ້ວ ຢ້ານເຂົາເຈົ້າເບື່ອ. ຊື້ຂອງກິນຢູ່ນີ້ແຫຼະພີ່ນ້ອງເນາະ ບໍ່ໄດ້ໄປທາງໃດ ບໍ່ໄດ້ໄປໄກ ມາຊື້ນຳຮ້ານເພິ່ນນີ້ແຫຼະ. ນີ້ ແລ້ວກະຜັກນີ້ເດ້ ຈັກໂລໜຶ່ງ. ອາດຈະບໍ່ນອນລະບໍ່ ຢູ່ເຮືອນເຖົ້າເຈົ້າ ຮະ? ໂອເຄ ໂລໜຶ່ງ. ເອົາເທົ່າໃດ? ເອົາພຸ້ນ ນ້ຳຫວານ. ພໍບໍ່ຢູ່ ບໍ່ຢູ່ ບໍ່ໄດ້ຕົວນີ້ບໍ່? ເບິ່ງ ຊິໄປເອົາເອງຊະ. ເດ້ ໄລ່ບັດໄລ່ລວມບັດນີ້. ເນາະ ປະມານນີ້ພີ່ນ້ອງເອີຍ. ເທົ່າໃດ? 353,000. ປາດ 300,000 ພຸ້ນນະພີ່ນ້ອງເອີຍ. ບໍ່ທຳມະດາເດີ ອາຫານການກິນດຽວນີ້ກະຢາກແພງແລ້ວເດ້ພີ່ນ້ອງເອີຍ. ໄປ ຈ່າຍເງິນຈ່າຍຄຳກ່ອນ. ນີ້ມາແລ້ວ ໂອ້ ແຕ່ງຕົວງາມໆ ມື້ນີ້. ເອົາ ຈັບກ້ອງເບິ່ງ. ນີ້ພີ່ນ້ອງເອີຍ ຂອງກິນຢູ່ນີ້ເດີ. ໃຫ້ຊ່າງເພິ່ນຊື້ປາກະປ໋ອງກັບໄຂ່ ແລ້ວກະຜັກ ຜັກຫຍ້າ. ໂອເຄ ເອົາ ມາໄວ້ບ່ອນນີ້ແຫຼະ ຈັກໜ້ອຍເພິ່ນມາເພິ່ນຫາກຊິເຫັນຢູ່ດອກ. ບໍ່ມີເງິນພີ່ນ້ອງເອີຍ ກໍເລີຍໄດ້ຊື້ໄຂ່ໄກ່ກັບຜັກ ແລ້ວກະປາກະປ໋ອງ. ເປີດເບິ່ງໄຟສາຍນີ້. ນີ້ພີ່ນ້ອງ ພາມາເບິ່ງ. ໂອ້ ຊິແລ້ວແລ້ວເດ້ ຍັງແຕ່ມາປາດນະ. ວັນນີ້ຈັກໜ້ອຍແລ້ວ ຕອນເດິກນັ້ນແຫຼະ ເຂົາເຈົ້າມາເຮັດໂຕນີ້ ນີ້ ໂຕເບື້ອງນີ້ ແຕ່ວ່າຝາເບື້ອງນີ້ນີ້ແລ້ວແລ້ວນີ້ ນີ້ແລ້ວແລ້ວ ນີ້ ໂຕນັ້ນບໍ່ ເພື່ອຕິດກະໂຫຼເດ້. ນີ້ ເບື້ອງນີ້ກະລຽບດີພີ່ນ້ອງເອີຍ. ຄັນທາສີກະຍັງໄດ້ຂັດຄືເກົ່າ ເພາະວ່າຊາຍຄ່ອນຂ້າງວ່າເມັດໃຫຍ່. ລຽບດີ ພຽງ ນີ້ ອັນນີ້ກະຍັງໄດ້ຂັດອອກໃຫ້ມັນສະອາດສະອ້າງ. ໄປ ນີ້ ປູນທີ່ເຫຼືອ ປູນທີ່ເຫຼືອມາໃສ່ນີ້ ເພາະວ່າເຫຼືອເດ້. ອັນນີ້ມັນຈະບໍ່ເຮັດ ຄືບໍ່ເຮັດເລີຍ ນີ້ ມາ ໂອເຄພີ່ນ້ອງເນາະ ກະຄ່ອນຂ້າງວ່າດົນນານມາແລ້ວພີ່ນ້ອງ. ໂອ້ຍເນາະ ດົນນານມາແລ້ວ. ເອົາ ເບິ່ງ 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 ມານີ້ກ່ອນ ເບິ່ງ ຍັງຊິໄດ້ເວົ້າ. ເອົາ ບາດນີ້ດົນນານມາແລ້ວພີ່ນ້ອງເນາະ. ເອົາ ຂໍອະນຸຍາດນັ່ງ. ດົນນານມາແລ້ວເລື່ອງນີ້ແຫຼະພີ່ນ້ອງເນາະ ເລື່ອງເງິນເລື່ອງຄຳດົນນານມາແລ້ວ ດົນຕັ້ງແຕ່ພຸ້ນລະ. ແລ້ວກະການເດີນທາງຂອງເຮືອນເຮົາກະຄ່ອນຂ້າງວ່າໄດ້ມາໄດ້ຫຼາຍ ໄກຫຼາຍພໍສົມຄວນແລ້ວເນາະ ໄດ້ຫຼາຍເຕີບແລ້ວ. ແຕ່ວ່າເງິນທີ່ທາງຜູ້ໃຫຍ່ເຄີຍໃຫ້ນ້ອງບອງ ບ່າວຕູນຕອນນັ້ນ ຝາກນຳບ່າວຕຽງເນາະ ຈື່ວ່າ ບໍ່ໄດ້ຈື່ ທີ່ຝາກນຳບ່າວຕຽງ ທີ່ແບບວ່າ ອັນນ່າ ຜູ້ໃຫຍ່ເພິ່ນໃຫ້ນ້ຳໃຈ ກໍຄືນ້ຳໃຈທີມງານອ້າຍນ້ອງຂອງບ່າວຕູນເພິ່ນເຮັດເຮືອນ ແລ້ວກໍຄືເພິ່ນຕັດຫຼັງຄາຫັ້ນ ພໍດີບ່າວຕູນວ່າຊິໃຫ້ ບໍ່ມີຈັງຫວະຊິໃຫ້ພີ່ນ້ອງ ບໍ່ມີຈັງຫວະຊິໃຫ້ ກໍເລີຍວ່າມື້ນີ້ຈະຕັດສິນໃຈໃຫ້ມື້ນີ້ເລີຍ ກໍແລ້ວແຕ່ວ່າ ອ້າຍນ້ອງເພິ່ນຊິແບ່ງກັນແນວໃດ ເງິນໃນຈຳນວນ 20 ລ້ານ ພີ່ນ້ອງເອີຍ ຈຳນວນ 20 ລ້ານກີບ. ຖ້າບ່າວຕູນບອກນີ້ ເຊື່ອວ່າທີມງານຈະບໍ່ຮັບເງິນຈຳນວນນີ້. ຖ້າເຮົາບອກຕົງໆວ່າ ມາ ຊິເອົາເງິນໃຫ້ເດີ ເຊື່ອວ່າທີມງານຈະບໍ່ຮັບເງິນຈຳນວນນີ້. ແຕ່ວ່ານີ້ແບບຄ່ອນຂ້າງວ່າເຊີໄພຣສ໌ພີ່ນ້ອງ ເຊີໄພຣສ໌ທີມງານ ແລະ ມາຖ້າເບິ່ງນຳກັນເລີຍວ່າເຮົາຊິເຊີໄພຣສ໌ແບບໃດ. ດຽວຊິເອີ້ນອ້າຍບ່າວຕູນບໍ່ ຫຼືວ່ານ້າບ່າວ ຊິເອີ້ນມານັ່ງຄຸຍຢູ່ນີ້ເນາະ. ໂດຍ. ຊິເອີ້ນນ້າບ່າວມານັ່ງຄຸຍຢູ່ນີ້ ແລະ ເພິ່ນຊິວ່າຈັ່ງໃດ. ເພິ່ນວ່າຊິຄຸຍວຽກຈັກໜ້ອຍໜຶ່ງ ໃຫ້ບ່າວຕູນຊິຕົວະວ່າ ນ້າບ່າວມານີ້ ຊິລົມວຽກໜ້ອຍໜຶ່ງແດ່ ຈັກຄາວໜຶ່ງ ແລະ ເງິນເຈົ້າກຽມແລ້ວເດີ. ເຮົາໃຫ້ກ່ອນເລີຍ ເອົາເງິນ ຫຼືວ່າແນວນັ້ນບໍ່? ໃຫ້ກ່ອນເລີຍ ເອົາເງິນແລ້ວຈຶ່ງເວົ້າ ອັນນີ້ເງິນ ອັນນີ້ເດີ. ກໍແບບນັ້ນ ຫຼືວ່າເຮົາເວົ້າກ່ອນ ຄັນເວົ້າກ່ອນມັນບໍ່ເຊີໄພຣສ໌ ເຮົາໃຫ້ເລີຍປຸບ ຖ້າໃນກໍລະນີວ່າເພິ່ນບໍ່ຮັບ ເຮົາຈຶ່ງເວົ້າວ່າເງິນຜູ້ໃດຜູ້ໃດເນາະ. ແບບນັ້ນເນາະ. ດຽວຊິເອີ້ນນ້າບ່າວກ່ອນມານັ່ງຢູ່ນີ້. ຢູ່ໃສເນາະເພິ່ນກໍໄດ້. ພຸ້ນໆໆ ບໍ່ກ້າເອີ້ນເດ້. ນີ້ ເກຍມານີ້ກ່ອນ. ຮະ ເກຍມາຫຍັງ? ນັ່ງເດ້. ນັ່ງບໍ່? ນັ່ງຢູ່ນີ້ເລີຍແຫຼະນີ້. ຊາຍນີ້ບໍ່? ເອີ ນັ່ງຊາຍ ນັ່ງແຮ່ນີ້ເລີຍ. ນ້ອງອາບນ້ຳໄດ້ເລີຍ. ເອີ ອາດ ເອີຍ ຄັນບ່າວຕູນເອີ້ນບໍ່ເຊີໄພຣສ໌ ເຈົ້າເອີ້ນເບິ່ງ ເອີ້ນນ້າບ່າວຫັ້ນ ເຈົ້າກໍເອີ້ນນ້າບ່າວຄືກັນ ນ້າບ່າວມານີ້ ໄປ ໃຫ້ນ້ອງບອງໄປເອີ້ນນ້າບ່າວພີ່ນ້ອງ. ເອົ້າ ຮະ ອັນເດ້ນະ ແມ່ນ ພໍ່ເຊົາ ນ້າບ່າວ. ຕອນນີ້ນ້ອງບອງໄປເອີ້ນນ້າບ່າວຢູ່ພີ່ນ້ອງເອີຍ. ຊິຖາມວຽກ ມານີ້ກ່ອນ ນີ້ແຫຼະ ຊິຖາມນີ້ແຫຼະ ມາຕິ ມາບໍ່ ມາບໍ່? ມາ ມາ ນ້ອງບອງມາ. ເຈົ້າ ດອກເກາະບໍ່? ຕາກາງລາວເດີ ເພາະວ່າ FC ເຂົາເບິ່ງເດ້ ນັ່ງຢູ່ຫັ້ນກໍໄດ້. ມາ ມາ ນ້ອງບອງມານັ່ງນີ້ ມາ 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 ມາ. ເອົາ ພີ່ນ້ອງເອີຍ ກໍຄ່ອນຂ້າງວ່າຫຼາຍໆຄົນໜ້າຈະເຫັນນ້າບ່າວບ່າວຕູນຜູ້ນີ້ ກໍຄືນ້ອງຊາຍຫຼ້າຂອງແມ່ ນ້ອງຊາຍຫຼ້າຂອງແມ່ບ່າວຕູນເອງ. ອັນນີ້ນ້າບ່າວ ເພິ່ນໄດ້ມາເຮັດວຽກຕັ້ງແຕ່ເລີ່ມຕົ້ນຫັ້ນແຫຼະ ຕັ້ງແຕ່ເລີ່ມຕັດຫຼັງຄາ ພີ່ນ້ອງ ຈົນຮອດກໍ່ ຮອດນີ້ແຫຼະ ສຸດທ້າຍເລີຍ. ແຕ່ວ່າບາງມື້ເພິ່ນກໍບໍ່ທັນ ເພາະວ່າຄາວຽກຢູ່ເຮືອນ ເພິ່ນມີລູກ ແຕ່ວ່າລູກນ້ອຍ ເວລາໄປວຽກໄກບໍ່ຈັ່ງຊີ້ກໍເພິ່ນບໍ່ໄດ້ມາທາງນີ້ ເພິ່ນຈະໄປວຽກເພິ່ນ. ແຕ່ເວລາໄປໃກ້ໆ ເບິ່ງງົວເບິ່ງຄວາຍບໍ່ ກໍໃຫ້ລູກໄປເບິ່ງ. ອັນນີ້ປະມານໝໍເອົາແຕ່ງານນີ້ ປະມານຈັກມື້ເທຄານ? ບໍ່ຈັກຊິວ່າ ຈັກແລ້ວບໍ່ ສາມມື້ ສີ່ມື້. ຄັນຝົນບໍ່ຕົກນີ້ ບາງທີກໍແລ້ວ. ຄັນຝົນບໍ່ຕົກນີ້ແລ້ວມື້ອື່ນເນາະ. ກໍຢາກໃຫ້ບໍ່ຕົກເລີຍ. ນີ້ ເອົາ ເປເດ້ ກໍລາວບໍ່ເປ. ກໍແນວນັ້ນນັ້ນແຫຼະ ຊິບໍ່ເປອີ່ຫຍັງ. ຄັນບໍ່ຄາເຮັດຄານຢູ່ໃນ ໝໍອັນນັ້ນກໍໄປຕັດລຳ. ຮະ? ຕັດຫຼັງຄາໝໍອັນນັ້ນ ນັບເບິ່ງຈັກຄົນ? ຫົກຄົນ. ຫົກຄົນບໍ່? ໄດ້ຫົກຄົນ. ເອີ ເງິນອອກ ເງິນອອກ. ອ້າວ ເອີ ໄດ້ເງິນແລ້ວດຽວນີ້ ໄດ້ເງິນແລ້ວເດ້. ເຮົາຍ້ອນ ບໍ່ຖາມເລີຍບໍ່ ເງິນແນວໃດນີ້ ບໍ່ຖາມເລີຍບໍ່? ບໍ່ຖາມແລ້ວ. ຮູ້ແລ້ວບໍ່ ເງິນແນວໃດ? ບໍ່ຮູ້ ບໍ່ ຮູ້ແລ້ວບໍ່ ແລ້ວວ່າເງິນ ແຕ່ເງິນນີ້ແມ່ນເງິນອີ່ຫຍັງ ຮູ້ແລ້ວບໍ່? ບໍ່ ຍັງບໍ່ທັນໄດ້ຮູ້. ຂະໜາດບໍ່ທັນໄດ້ຮູ້ ຈັບເລີຍເນາະ ຈັບເລີຍ. ໂອເຄ ພີ່ນ້ອງເນາະ ກໍຄື ກໍຊິແມ່ນທາງນ້າບ່າວເພິ່ນກໍໜ້າຈະເຫັນຫັ້ນແຫຼະ ເພາະວ່າບ່າວທູນກໍເວົ້ານຳຄລິບຕະຫຼອດຫັ້ນແຫຼະ ໄດ້ເວົ້ານຳຄລິບຕະຫຼອດວ່າ ມັນມີເງິນຜູ້ໃຫຍ່ ນ້ຳໃຈຂອງເພິ່ນ ເພາະວ່າຜູ້ໃຫຍ່ເພິ່ນເຫັນບ່າວທູນກັບນ້ອງບອງໃຊ້ພີ່ນ້ອງ ໃຊ້ພີ່ນ້ອງ ແລ້ວເຮົາມາໃຊ້ຊື່ໆນະ ແບບໃຊ້ຊື່ໆ ບໍ່ມີເງິນໃຫ້ເລີຍ ເຮົາກໍ ຜູ້ໃຫຍ່ກໍເລີຍອີ່ຕົນພີ່ນ້ອງທີ່ມາຊ່ອຍ. ຕອນແລກທີ່ຈິງນີ້ເພິ່ນຊ່ອຍສະເພາະແຕ່ທີມງານທີ່ມາຕັດຫຼັງຄາ ທີມງານທີ່ມາຕັດຫຼັງຄານີ້ເພິ່ນຊ່ອຍ ແຕ່ວ່າດ້ວຍຄວາມວ່າບ່າວທູນກັບນ້ອງບອງກໍບໍ່ມີເວລາ ບໍ່ມີໂອກາດຊິໃຫ້ ບໍ່ມີຈັງຫວະຊິໃຫ້ ທັງທີມງານນ້າບ່າວ ທີມງານອ້າຍນ້ອງ ເອົາໄປເອົາມານີ້ກໍບັດກໍ່ບັດຫຍັງກໍຈະມີຜູ້ນີ້ມີຜູ້ນັ້ນມາຊ່ອຍນະ ກໍເລີຍວ່າຫຼາຍຄົນແດ່ ບັດນີ້ກໍແລ້ວແຕ່ນ້າບ່າວເລີຍ ກໍສ່ຳວ່າເປັນຫົວໜ້າທີມຫັ້ນແຫຼະພີ່ນ້ອງເນາະ. ນອກຈາກນ້າບ່າວກໍມີອ້າຍເຂີຍ ອ້າຍເຂີຍ ແລ້ວຈະມີອ້າຍມີຫຍັງ ກໍບັດນີ້ກໍເງິນໃນຈຳນວນນັ້ນແລ້ວແຕ່ນ້າບ່າວເລີຍ ແລ້ວກໍທີມງານຊິແບ່ງກັນແນວໃດໃຫ້ເໝາະສົມ. ເສັງ ເປັນເກິກເດີ ໄປຈ່າ ໄປຈ່າເລີຍ ບໍ່ທັນໄດ້ແບ່ງກັນມາແບ່ງ. ທີ່ຈິງນີ້ປະ ບ່າວທູນຂໍອະນຸຍາດເວົ້າພາສາທ້ອງຖິ່ນເດີພີ່ນ້ອງເດີ. ທີ່ຈິງນີ້ປະເອົານົກອັນນັ້ນກະດອງ ແບບວ່ານີ້ ອີແປເອົາຕັດຫຼັງຄາລຳ ມາແນວດ້ວຍຄວາມວ່າມາ ເອົາໄປເອົາມາ ເອົາໄປເອົາມາ ບໍ່ມີຈັງຫວະໃຫ້ຫັ້ນນະ ກໍແບບຈັງຫວະເຫັນດອງ ກໍເລີຍຈົນມາຮອດມື້ກໍ່ ກໍເລີຍຈົນມາຮອດມື້ກໍ່ ແລະໃນມື້ເຮັດກໍ ທີ່ຈິງບ່າວທູນກໍໄປເລາະບອກແຕ່ໂດຍສະເພາະແຕ່ທີມງານທີ່ຕັດຫຼັງຄາເດ້ ມື້ມາເລີ່ມກໍ່ເຮືອນນີ້ ບ່າວທູນໄປເລາະບອກທີມງານທີ່ມາຕັດຫຼັງຄາຫັ້ນ ແຕ່ວ່າອ້າຍນ້ອງ ແລ້ວກໍຍາດພີ່ນ້ອງ ເພິ່ນເຫັນ ບ່າວທູນບໍ່ໄດ້ບອກເດ້ເພິ່ນມາຊ່ອຍ ແຕ່ເພິ່ນເຫັນແລ້ວເພິ່ນອີ່ຕົນ ເພິ່ນກໍເລີຍມາຊ່ອຍເອງພີ່ນ້ອງ ເພິ່ນມາຊ່ອຍເອງ. ທີ່ເຫັນສອງສາມຄົນທີ່ມາໃໝ່ນີ້ແມ່ນເບິດ ແບບບໍ່ໄດ້ບອກ ແບບເຂົາເຈົ້າແບບມາເອງ ມາແບບຕັ້ງຢາກຊ່ອຍນະ ເພາະວ່າເຫັນເຮັດດົນແລ້ວ ບໍ່ຮູ້ແລ້ວຈັກເທື່ອ ຕັ້ງຢາກຊ່ອຍກໍເລີຍມາ. ແຕ່ວ່ານີ້ກໍຄ່ອນຂ້າງວ່າການແບ່ງເງິນນະ ຈັກຊິແບ່ງແນວໃດພີ່ນ້ອງ ກໍແລ້ວແຕ່ ຄັນໃຫ້ບ່າວທູນແບ່ງນີ້ ໂອ້ ຍາກແລ້ວ ບ່າວທູນບໍ່ຮູ້ຊິແບ່ງ ແລ້ວແຕ່ນ້າບ່າວເລີຍ ແລ້ວແຕ່ແມ່ເລີຍເດີ ເດີ ກໍຍັງມາຢູ່ປາຍເລີຍ ເປັນຈອມແມ່ປາຍ ໄປບາລະເຢງ ໄປເຕະໂອຕັກ ພຸ້ນໃຫ້ໄປເອົາໄວ້ຕັກລຳໝູເນັກກັນນະ ສະເພາະໃຫ້ໄປເອົາຕັກ ວ່າແຕ່ເຈົ້າແມ່ນປະເປ ມາເກັບເປຍ ກໍໄກ ມັນກໍໄກກໍດອກເປນະ ຂໍອະນຸຍາດເວົ້າພາສາທ້ອງຖິ່ນ ກໍຄືເວົ້ານຳນ້າບ່າວ ວ່າກໍແລ້ວແຕ່ນ້າບ່າວຊິບິດຊິແບ່ງແນວໃດ ແບບແລ້ວແຕ່ເພິ່ນຊິໃຫ້ຫັ້ນນະ ເພາະວ່າທາງຜູ້ໃຫຍ່ເພິ່ນກໍຕັ້ງໃຈຢາກໃຫ້ແບບເປັນເງິນນ້ຳໃຈ ຊິວ່າເງິນຄ່າຈ້າງກໍບໍ່ແມ່ນເດີເອີຍ ບໍ່ແມ່ນຄ່າຈ້າງເດີ ແຕ່ເປັນເງິນນ້ຳໃຈ ຖ້າເປັນຄ່າຈ້າງນີ້ 10 ປີ 20 ປີ ມີເດືອນກັນຍັງ ແຕ່ຍັງກັນບົນດອງອາແມ່ ຖ້າເປັນຄ່າຈ້າງ 10 20 ປີ ສົມມຸດເພິ່ນຖ້າຈາກນ້ອງບອງກັບບ່າວທູນ ກໍບໍ່ໄດ້ຄືເກົ່າພີ່ນ້ອງ ບໍ່ມີເງິນຊິຈ້າງ ກໍເລີຍໄດ້ຫາແຮງ ຫາຄວາມຮູ້ຄວາມສາມາດຂອງເພິ່ນນັ້ນແຫຼະ ມາເຮັດ ກໍຄືນີ້ແຫຼະພີ່ນ້ອງເອີຍ. ແຕ່ວ່າວຽກຕໍ່ໄປນີ້ກໍຍັງຊິຫາອ້າຍນ້ອງຄືເກົ່າພີ່ນ້ອງເອີຍ ໂດຍສະເພາະເທພື້ນ ຕີເພດານ ຕີເພດານກໍຍັງຊິຫານີ້ແຫຼະ ຊິຫານ້າບ່າວຄືເກົ່າມາເຮັດ ອາດຈະຊ້າແດ່ ເພາະວ່າເພິ່ນກໍມີວຽກ ໂດຍສະເພາະນີ້ແຫຼະ ຊ່ວງເຂົ້າເດືອນ 10 ນີ້ ເກັບກາເຟແລ້ວຊ່ວງນັ້ນ ເກັບກາເຟແລ້ວເພິ່ນແຮ່ງບໍ່ທັນແລ້ວບັດນີ້ ຖ້າມີເງິນນີ້ ຄືບໍ່ຢາກພັກແລ້ວ ຊ່ວງນີ້ຢາກຕໍ່ເນື່ອງເລີຍ ເພາະວ່າຊ່ວງນີ້ຢາກວ່າງແດ່ວຽກ ຢາກຕໍ່ເນື່ອງເລີຍ ເພາະວ່າຢາກຫາເພິ່ນມາເຮັດໃຫ້ເລີຍນະ ແບບເພດານບໍ່ຈັ່ງຊີ້ ແລ້ວກະເທພື້ນນີ້ຊິແລ້ວຢູ່ດອກ ຫາພີ່ນ້ອງຫຼາຍໆຄົນມາເທມື້ດຽວໜ້າຈະແລ້ວ ແຕ່ວ່າເພດານນີ້ຊິຫາເພິ່ນຄືເກົ່າ ແລ້ວຫາພີ່ນ້ອງທີ່ເຄີຍມາເຮັດນັ້ນແຫຼະ ຖ້າຊິຈ້າງກໍຄືຊິບໍ່ໄຫວ ປະມານນັ້ນແຫຼະ. ໃຫ້ນ້າບ່າວສະແດງຄວາມຮູ້ສຶກ ແບບວ່າຂອບອົກຂອບໃຈຜູ້ໃຫຍ່ທີ່ໃຫ້ ແລ້ວກໍອວຍພອນໃຫ້ເພິ່ນເດີ. ກະເຈົ້າ ອັນນັ້ນກໍໄດ້ນະ ແບບແລ້ວແຕ່ເລີຍ ເວົ້າຈາກໃຈນະ ແບບຂອບອົກຂອບໃຈທາງຜູ້ໃຫຍ່ເພິ່ນແນມເຫັນຄວາມຕັ້ງໃຈຂອງເຮົາ ທີ່ຈິງນີ້ ກໍສະບາຍດີ ພວກອັນ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນທຸກໆທ່ານ ນົບ ໃຫ້ມີໂຊກມີໝານ ໃຫ້ລ່ຳໃຫ້ລວຍ ອະນາຄົດຕໍ່ໄປ ໂດຍ ປະກອບສ່ວນພວກລູກໆຫຼານໆ ທາງນີ້ມາເຮັດຊອຍເຮືອນຊານ ບ່າວອັນອາຕູນນີ້ຫຼານຂ້ອຍເອງ ບໍ່ແມ່ນວ່າລາວຈ້າງລາວໃຫ້ ຊິເຮັດຊ່ວຍຊື່ໆ ເວລາມີວ່າງວຽກງານ ກໍເຮັດຊອຍ ຄັນວ່າວຽກງານທາງ ໃນຄອບຄົວກໍບໍ່ໄດ້ໄປເຮັດຊອຍ. ມື້ໃດວ່າງກໍໄປເຮັດຊອຍ. ມື້ໃດບໍ່ວ່າງກໍປະ. ກໍສະບາຍດີທຸກໆທ່ານ ພວກອັນຜູ້ໃຫຍ່ໃຈດີມາໃຫ້ເງິນປະກອບສ່ວນ ກໍຈັກກະຍອດ ກໍອວຍພອນໃຫ້ເພິ່ນເລີຍ ອວຍພອນ ໃຫ້ເພິ່ນ ພວກຜູ້ໃຫຍ່ໃຈດີ ຢ່າເຈັບຢ່າເປັນ ໃຫ້ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ວຽກງານອະນາຄົດຕໍ່ໄປ. ສະບາຍດີ ຂໍຂອບໃຈ. ໂດຍ ສາທຸ ແລ້ວກະພວກຫຼານເອງກະຂອບອົກຂອບໃຈທາງນ້າບ່າວຫຼາຍໆ ທີ່ສະຫຼະເວລາອັນມີຄ່າມາຊ່ອຍພວກຫຼານ. ທີ່ຈິງກະຢາກໃຫ້ທີມງານເຂົ້າມາເບິດ ເບິດທຸກຄົນເລີຍທີ່ມາຊ່ອຍນີ້ ແຕ່ວ່າຄືຢາກອ້າຍບ່າວຕູນຢູ່ສອງຄົນນີ້ ບໍ່ໃກ້ກ້ອງເລີຍພີ່ນ້ອງ ບໍ່ກ້າເຂົ້າກ້ອງເລີຍ. ອ້າຍບ່າວຕູນສອງຄົນບໍ່ກ້າເຂົ້າກ້ອງ ແຕ່ກ່ອນກໍ ແຕ່ໂຍນໃຫ້ນ້າບ່າວແລ້ວເຂົ້າ ເມື່ອກີ້ນີ້ໂຍນໃຫ້ນ້າບ່າວແລ້ວເຂົ້າ ເອົາເຂົ້າ ເຂົ້າເຈົ້າ ອັນນາ ໃຫ້ເພິ່ນເຂົ້າ ພີ່ນ້ອງເອີຍເນາະ ກະມີແຕ່ປະມານນີ້ແຫຼະພີ່ນ້ອງ ມີແຕ່ວ່າຕິດຕາມຕອນຕໍ່ໄປພີ່ນ້ອງເອີຍ ວ່າຊິເຮັດຫຍັງຫຼັງຈາກກໍ່ນີ້ແລ້ວ ຊິເຮັດຫຍັງຕໍ່ໄປ ແລ້ວກະຍັງຊິໄດ້ຫາທີມງານນ້າບ່າວນີ້ຄືເກົ່າ ຖ້າບ່າວຕູນນ້ອງບອງມີເງື່ອນໄຂທີ່ຈະຊື້ພວກເພດອກເພດານບໍ່ ຊິຈັ່ງຊັ້ນ ຖ້າມີເງື່ອນໄຂທີ່ຈະຊື້ໃນປະເພດນັ້ນ ກະຊິຫາທີມງານນ້າບ່າວນີ້ມາຊ່ອຍ ເພາະວ່າຊິຈ້າງຄ່ອນຂ້າງວ່າກະຊິແພງຢູ່ ຕາມເບິ່ງນີ້ເຄື່ອງກັບຄ່າມືຫຍັງນະ ບໍ່ເກີນລະສ່ຳ 50 ບ່າວຕູນຄິດວ່າ 50 ລ້ານ ເພາະວ່າບ່າວຕູນເຄີຍຖາມຂ່າວໆຊ່າງແລ້ວ ເພິ່ນວ່າເພິ່ນເອົາປະມານ 50 ຫຼື 60 ລ້ານ ໂອ້ ບໍ່ໄຫວ. ເພາະສະນັ້ນກະຖ້າມີເງິນຢາກຈະຊື້ອຸປະກອນ ແລ້ວກະຫາພີ່ນ້ອງມາຊ່ອຍຄືເກົ່າ ກະອາດຈະບໍ່ງາມເທົ່າຊ່າງ ແຕ່ກະຄືຊິຢູ່ໄດ້ດອກ. ໄປພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນນ້ອງບອງກະຢາກຂອບອົກຂອບໃຈເດີ ທາງຜູ້ໃຫຍ່ໃຈບຸນ ຫຼືວ່າທາງພໍ່ກັບແມ່ຢູ່ທາງສະຫະລັດອາເມລິກາ ທີ່ເຄີຍສົ່ງເງິນມາໃຫ້ທາງບ່າວຕຽງໃນຕອນນັ້ນ. ມື້ນີ້ພວກລູກໄດ້ເອົາເງິນຈຳນວນນັ້ນໃຫ້ທາງທີມງານຊ່າງ ຫຼືວ່າທີມງານອ້າຍນ້ອງຂອງບ່າວຕູນແລ້ວເດີ ໃນຈຳນວນ 20 ລ້ານກີບ. ສຸດທ້າຍນີ້ກໍຢາກຈະອວຍໄຊໃຫ້ພອນທາງຜູ້ໃຫຍ່ໃຈບຸນ ຫຼືວ່າທາງພໍ່ທາງແມ່ ຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເບິດຕະຫຼອດຊາດ ຕະຫຼອດປີ ແລະ ຕະຫຼອດໄປເດີ. ສາທຸ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂໍຕົວລາໄປກ່ອນ. ສະບາຍດີພີ່ນ້ອງ. ໄປ ດອກ ໄປ.